ເຂົ້າທ່ຽງນຳກັນເດີພີ່ນ້ອງ. ຈຸໝາກໄຂ່ຫຼັງມື້ນີ້ ໃສ່ຕັບ ຄຳໃຫຍ່ໆໄປເລີຍ. ແຈ່ວຂີ້ເພ້ຍຂົມຄືເກົ່າເລີຍພີ່ນ້ອງ. ຮ້ານເກົ່າຮ້ານເດີມ. ລົບປາກບໍ່ບາດນີ້? ບໍ່ລົບປາກ. ຂ້າວພັນຕັບ. ຜັກຂາດ. ຕອນຫຼັງເອົານ້ຳ ໄມ່ພີ່ນ້ອງ ໄປອັນແປຮູບເຮັດລາບ ຄືຈະກິນລາບ ເຫັນເລືອດ ກັບ ໄສ້ພີ່ນ້ອງ ກໍເລີຍຄິດຢາກກິນລາບ. ກໍອີເລີດ. ອ້ຍ ພີ່ນ້ອງ ຍ່າງໄປຍ່າງມາລະອີ່ມຊ້ຳ. ຈັກໂມງລະນໍນີ້ ເຂົ້າທ່ຽງ ປະມານ 3-4 ໂມງ ພີ່ນ້ອງ. ໄປຫາກ່ຽວເຂົ້າກ່ອນພີ່ນ້ອງ ກິນກໍບໍ່ເບິດ ເມື່ອຍກ່ຽວເຂົ້າ ກິນກໍໄດ້ບໍ່ຫຼາຍ ຫິວເຂົ້າແຮງນະພີ່ນ້ອງ. ຍ່າງຫັ້ນຍ່າງນີ້ນຳແດ່ ກໍເລີຍບໍ່ເບິດຊະ. ບໍ່ເປັນຫຍັງພີ່ນ້ອງ ເອົາໄວ້ຂົ້ວ. ອັນນີ້ກໍຜັກໆ ແລ້ວກໍເຮັດຜັດກະເພົາ ແຊບຄືເກົ່າພີ່ນ້ອງ. ຝາກຕິດຕາມເດີຈ້າພີ່ນ້ອງ. ບໍ່ເບິ່ງກໍຊ່າງພີ່ນ້ອງ ເລື່ອນຜ່ານ ແຕ່ຂໍໃຫ້ກົດຕິດຕາມເດີຈ້າພີ່ນ້ອງ. ສຳລັບມື້ນີ້ໄດ້ລາພີ່ນ້ອງໄປແລ້ວພີ່ນ້ອງ. ແດດອ່ອນພໍດີ ໄປຫາກ່ຽວເຂົ້າພີ່ນ້ອງ.